ວິທີການກວດເຊັກບັດປະກັນສັງຄົມຂອງເຮົາ ບັດເຫຼືອງໆຫັ້ນເນາະ ວ່າມັນເຂົ້າໄປໃນຖານຂໍ້ມູນຂອງປະກັນສັງຄົມແລ້ວຫຼືບໍ່ ໃຫ້ເຮົາເຊັກຢູ່ໃນເນັດ ໂດຍການເຂົ້າໄປທີ່ nssf.gov.la ແລ້ວກໍເອັນເຕີ ມັນຊິເຂົ້າໜ້າເວັບຂອງປະກັນສັງຄົມ. ໃຫ້ເຮົາຄລິກຄົ້ນຫາເນາະ ຢູ່ໃນປຸ່ມຄົ້ນຫານີ້ ຕີລະຫັດບັດເຫຼືອງໆຂອງເຮົາຫັ້ນໃສ່ ຄືຂອງຂ້າ ແລ້ວກໍກົດຄົ້ນຫາ ມັນຊິຄົ້ນຫາຂໍ້ມູນເຮົາຢູ່ໃນຖານຂໍ້ມູນນີ້ເນາະ. ຄືຂອງຂ້າພະເຈົ້ານີ້ມີຢູ່ສອງຄົນ ກໍຄື ພູລັດສະໝີ ຫົງຈະເລີນ ເປັນຜູ້ປະກັນເນາະ ຂຶ້ນຢູ່ໂຮງໝໍແຂວງສະຫວັນນະເຂດ ແລ້ວກໍລູກສາວນີ້ ນາງພິມພາພອນເນາະ ຂຶ້ນຢູ່ໂຮງໝໍແຂວງສະຫວັນນະເຂດ. ຖ້າຜູ້ໃດມີລູກສາມສີ່ຄົນ ມັນກໍຊິຂຶ້ນຢູ່ນີ້ເນາະ ຫ້າຄົນ ມີເມຍ ມີຄົນອື່ນອີກທີ່ເຮົາປະກັນໃຫ້ ກໍຊິຂຶ້ນຢູ່ໃນນີ້ໝົດ. ໃຫ້ແຕ່ລະຄົນໄປລອງເຊັກເບິ່ງ.